ແຕ່ວ່າຕອນນີ້ທັກທາຍສະບາຍດີຕອນເຊົ້າເນາະ ເພາະວ່າມື້ນີ້ອາກາດສົດໆ ໂປ່ງໃສ. ໂອ້ ເດັກນ້ອຍມື້ນີ້ເລາະຂາຍຫຍັງເດມື້ນີ້? ຂາຍຫຍັງ? ຂາຍຫຍັງ? ຂາຍກະປ້ອມ. ຂາຍເທົ່າໃດລະກະປ້ອມນີ້? ຮະ? ຂາຍ 90 ບໍ? ໂອ້ 90 ໜຶ່ງ ຊາວພໍ່ຫຼວງ ຊາວບໍ່ຫຼາຍແທ້ໆ ໃສ? ຂາຍໂຕໄຂ່ ເຮັດຈັ່ງໃດຈັ່ງໄດ້ກະປ້ອມນີ້? ພໍ່ຈະໄປເຍື່ອງ. ລາວຄືເອົາແຕ່ໂຕແມ່ໄຂ່? ລາວຄືເອົາແຕ່ໂຕແມ່ໄຂ່ນີ້? ເຮັດຈັ່ງໃດລາວຈະເອົາແຕ່ໂຕແມ່ໄຂ່? ມັນແຊບບໍ່? ມັນແຊບ. ໂອ້ ປົ່ນກະໄດ້ ປົ່ນກະໄດ້ ກິນກະເປັນ. ຊິກິນອະໄລ? ຂາຍບໍ່ 5000? ຂາຍ ຂາຍ. ພໍ່ແມ່ເຈົ້າບໍ່ຮ້າຍບໍ່ແຫຼະ? ຮະ? ຂາຍແຫຼະ. ເງິນເຈົ້າຈະໄປເຮັດຫຍັງ? ເງິນເຈົ້າຈະໄປເຮັດຫຍັງ? ໂອ້ ໄປຊື້ຂະໜົມກິນເນາະ. ຂ້ອຍຊິຊື້ຂາຍ ເຈົ້າຊິຂາຍບໍ່? ກະປ້ອມນີ້ ເພາະວ່າກະປ້ອມຂອງເຈົ້ານີ້ມີແຕ່ໂຕແມ່ໄຂ່ນີ້ ນີ້ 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 ໂອ້ຍ ມີແຕ່ໂຕແມ່ໄຂ່ ແລະອີ່ຕົ້ນມັນ ມັນຖືພ້າໃຫຍ່ ແລ້ວຂ້ອຍຊິຊື້. ໃສລະ ເອີ້ນອາໂຈ້ມາເບິ່ງຫັ້ນ ເອີ້ນໂຈ້ມາເບິ່ງຫັ້ນ 5000 ເນາະ. ໄປ ຂ້ອຍຊິຊື້ແລ້ວ ມາພີ້ ມາພີ້ ມາປ່ອຍພີ້ບາດນີ້. ປ່ອຍແລ້ວ ພີ້ ໄປປ່ອຍຢູ່ກອງໄມ້ພີ້ ຂ້ອຍຈະເອົາເງິນໃຫ້ໄປຊື້ຂະໜົມເດີ. ໄປຍັງ? ພີ້ ພີ້ ມາພີ້ ນີ້ ປ່ອຍຢູ່ປ່ານີ້ ພີ້ ປ່ອຍຢູ່ປ່າພີ້ ພຸ້ນ ພຸ້ນ ພຸ້ນ. ປາດ ຂາຍ ຂາຍ ມາຂາຍກະປ້ອມໄວໆ ໄວນີ້ ໄອ້ບໍ່ແບ້ນີ້. ປາດໂທ້ ນະ ປາດໂທ້ ກະປ້ອມໂຕບັກໃຫຍ່ ບັກໃຫຍ່ພີ້ ພີ່ນ້ອງພີ້. ກະປ້ອມໂຕບັກໃຫຍ່ເລີຍ ທຸກຄົນ. ຕອນນີ້ສະບາຍດີທຸກຄົນເນາະ ເພາະວ່າຕອນນີ້ ສະບາຍດີທຸກຄົນ. ອັນນີ້ ພໍ່ຄຳກະໄດ້ຊື້ກະປ້ອມນຳຫຼານ ຊື້ກະປ້ອມນຳຫຼານນ້ອຍນີ້ ເພິ່ນຂາຍ 5000 ກີບ ມີແຕ່ກະປ້ອມໂຕແມ່ໄຂ່ພີ່ນ້ອງ ພຸ້ນ ພຸ້ນ ນີ້ ແລະມັນຖືພ້າ ຖືພ້າແລະດູຕົ້ນມັນນະ ດູຕົ້ນມັນແລະມັນມີໄຂ່ໃນທ້ອງມັນ ນີ້ ໂຕນີ້ຄືຊິໄດ້ຢູ່ປະມານແປດໜ່ວຍເນາະ ແປດໜ່ວຍນີ້ ມັນມາໄຂ່ນີ້ ມັນຊິແຜ່ພັນໄປຫຼາຍເນາະ. ສະນັ້ນແຫຼະ ເຮົາຕ້ອງໄດ້ດູຕົ້ນມັນນະ ແລ້ວກະອະນຸລັກມັນ ຢ້ານມັນສູນພັນເນາະ ແມ່ນບໍ່? ແລະສູນພັນເນາະ ແລະສະນັ້ນແຫຼະ ຊິປ່ອຍເດີພີ່ນ້ອງເດີ ມາເບິ່ງນຳກັນປ່ອຍ ຊິປ່ອຍມັນນີ້ ໄປ ໜຶ່ງ ສອງ ສາມ ປ່ອຍໃຫ້ມັນໄຂ່ ບໍ່ໃຫ້ມັນສູນພັນ ໄປ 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 ອັນນີ້ ອັນນີ້ຫະ ຫ້າ ຫົກ ເອົາ ໃຫ້ເຈົ້າໄປລະ ໃຫ້ເຈົ້າໄປເກີດລູກເກີດເຕົ້າໄດ້ເດີ ໃຫ້ແຜ່ພື້ນ ໄປ ໄປ ໄປເອົາໂລດ ມັນຫຼາຍ ອັນນີ້ການອະນຸລັກຮັກສາສັດປ່າ ບໍ່ໃຫ້ມັນອັນນັ້ນ ນີ້ເຫັນບໍ່? ອໍ ຈັບ ຈັບປ່ອຍ ຈັບປ່ອຍ ໄປ ຈັບປ່ອຍໄປ ຈັບປ່ອຍ ຈັບປ່ອຍ ປ່ອຍ ຈັບປ່ອຍ ຈັບແດ່ ຈັບ ໂອ້ ອັນນີ້ອະນຸລັກໄວ້ ຢ້ານມັນສູນພັນ ໄປ ຈະໄປເອົາຕົວແມ່ມ່ານແມ່ໄຂ່ນີ້ ມັນຖືພາທ້ອງໃຫຍ່ ມັນກະສູນພັນ ໂອ້ ປ່ອຍ ເອົາ ໄປ ໄຂ່ເດີ ໄຂ່ແລ້ວລະໃຫ້ອາໂຈກອາແບ້ມາຄອງເອົາເຈົ້າເດີ. ເອົາ ໂອ້ຍ 20 30 ໂຕພຸ້ນນະ. ບາດນີ້ 30 ໂຕ ມັນຖືກ ໂຕໜຶ່ງຫັ້ນມາຖືກຢູ່ຫົກໜ່ວຍ ບາດເອົາຫົກມາຄູນ 39 ບາດສາມສາມເກົ້າ ໂອ້ຍ ມັນຖືກ 300 ປາຍ 3 ປີ ໄປ ໄປຫາກິນຫາຢາກເດີ ຫາກິນຫາຢາກເຈົ້າ ໄປ ເອົາ ໄປໄຂ່ ໄຂ່ ປາໂທ້ ເບິດແລ້ວ ໂອ້ 30 ໂຕ ອັນນີ້ການອະນຸລັກສັດປ່າ ອັນນີ້ການ ເຂົາເອີ້ນວ່າບໍ່ໃຫ້ສູນພັນເນາະ ອັນນີ້ເຮົາໄດ້ມາຊື້ໂຕແມ່ໄຂ່ນຳຫຼານນ້ອຍ 30 ໂຕ ມາປ່ອຍເນາະ ປ່ອຍແລ້ວມັນຈະຄ່ອຍແຜ່ພັນເນາະ ຈະຫຼາຍໂຕຂຶ້ນ ຫຼາຍໂຕຂຶ້ນ ຖ້າເຮົາຈະເອົາມາກິນນີ້ກະ ກິນໂຕຜູ້ກໍໄຄແດ່ ບໍ່ດັບສູນ. ສະນັ້ນແຫຼະ ຂໍຂອບອົກຂອບໃຈນຳທຸກໆທ່ານ ຜູ້ຕິດຕາມຊ່ອງຢູທູບບ່າວບົວຄຳ ຂໍຂອບໃຈທາງເຟສບຸກ ຕິກຕັອກ ທຸກໆຄົນເນາະ ກຳລັງຕິດຕາມຢູ່. ອັນນີ້ບ່າວບົວຄຳກໍເລີຍເຫັນຫຼານນ້ອຍຂາຍກະປ້ອມ ກໍເລີຍມີແຕ່ໂຕແມ່ໄຂ່ ກໍເລີຍຊື້ມາປ່ອຍ ເພາະວ່າມັນຖືພາທ້ອງໃຫຍ່ ຫຼືວ່າມັນໄປວາງໄຂ່ ສະນັ້ນເຮົາມາຊື້ແລ້ວຕ້ອງປ່ອຍອະນຸລັກໄວ້ ເພື່ອບໍ່ໃຫ້ມັນສູນເສຍ. ເອົາເງິນນີ້ ເອົາເງິນແລ້ວໄປຊື້ເດີ ນີ້ເງິນຂ້ອຍ ເຈົ້າເວົ້າວ່າຂາຍ 5000 ແມ່ນບໍ່? ຂ້ອຍຈະເອົາເງິນໃຫ້ເຈົ້າ 20000 ເຈົ້າເອົາມາຂ້ອຍຫັ້ນ 15000 ເຈົ້າຊິໄປຊື້ຫຍັງກໍໄປ ເງິນຂາຍກະປ້ອມທີ່ພໍ່ຈະຫາໄດ້ເດີ. ພໍ່ຈະໄດ້ມີແຕ່ໂຕແມ່ໄຂ່. ເອົາໄປ ບາດນັ້ນເຈົ້າເອົາມາໃຫ້ຂ້ອຍເດີ. ປາໂຕ ພີ່ນ້ອງ ອັນນີ້ກະປ້ອມມີແຕ່ໂຕບັກໃຫຍ່. ໂອ້ຍ ມີແຕ່ໂຕງາມໆ ທ້ອງເພະໆໝົດ ມັນຖືພາທ້ອງໃຫຍ່. ອັນນີ້ຖືວ່າບ່າວບົວຄຳກະດີໃຈຫຼາຍເນາະ ໄດ້ເຫັນຫຼານນ້ອຍໄດ້ຂາຍກະປ້ອມ ກໍເລີຍໄດ້ຊື້ໄວ້ ອະນຸລັກໄວ້ເພື່ອບໍ່ຢາກໃຫ້ສູນພັນ. ກະປ້ອມນີ້ເປັນສັດທີ່ລ້ຽງມະນຸດເນາະ ເປັນສັດເລືອຄານ. ເພາະສະນັ້ນແຫຼະ ກໍເລີຍດີໃຈຫຼາຍ. ມື້ນີ້ກໍເປັນມື້ວັນອາທິດແດ່ເນາະ ກໍເລີຍມາເບິ່ງໃນສຳຫຼວດໂລກ ຫຼືວ່າສາລະຄະດີນີ້ ມີແຕ່ເຂົາອະນຸລັກໄວ້ສັດປ່າເນາະພີ່ນ້ອງ. ມີແຕ່ເຂົາລ້ຽງ ຫຼືວ່າເຂົາດູແລ ເພື່ອປົກປັກຮັກສາມັນໄວ້. ອັນນັ້ນນີ້ມີວ່າໜ້າມາຂາຍເດີ ໂຕຜູ້ເດີ ຊິປ່ອຍອີກ ໃຫ້ມັນສົມພັນກັນ.